ເບິ່ງກ່ອນເດີ ບໍ່ນະ ບໍ່ໄຂມັນກໍຢ່າ ນີ້ ສົມມຸດເອົາກະສອບນີ້ ເອົາ ນີ້ ເຈົ້າລົງມາເລືອກເບິ່ງ ພີ່ສາຍຟ້າ ລົງມາເລືອກເບິ່ງນຳອ້າຍເຈົ້າພີ່ ບໍ່ສີກມັນຫຼາຍ ຢ້ານວ່າມັນແຮ່ງຊິປິວ ໃຊ່ ເລືອກ ເຈົ້າເບິ່ງມັນເປັນຕາ ເບິ່ງມັນເປັນຕາໃສ່ບໍ່? ຮະ? ຂຶ້ນນຳໃຜ? ສະບາຍດີຫຳ ສະບາຍດີດູ ກິນເຂົ້າແລ້ວບໍ່? ກິນເຂົ້າກັບຫຍັງມື້ນີ້? ຮະ? ບໍ່ຮູ້ ມາກິນນຳພໍ່ເຖົ້າ ກະກິນນຳພໍ່ເຖົ້າແລ້ວ ມື້ເຊົ້ານີ້ເຈົ້າກິນເຂົ້າກັບຫຍັງແຫຼະ? ກິນເຂົ້າກັບປາ ປາຫຍັງ? ຂອງປາແລ້ວກໍທອດໄຂ່ ຂອງປາກັບທອດໄຂ່ບໍ່? ກິນປອງປາຫຼືທອດໄຂ່? ທອດໄຂ່ ທອດໄຂ່ ປີ້ງໄກ່ແດ່ ເອົາ ສະບາຍດີເດີຕູ້ເດີ ສະບາຍດີ ສະບາຍດີ ໂອເຄ ພີ່ນ້ອງ ໄປບໍ່ຄ່ຳມາເລີຍ ມາແລ້ວ ໄປຫາເພິ່ນມາແລ້ວ ໄປຢ້ຽມເພິ່ນ ມາແລ້ວທາງນັ້ນກໍໄດ້ ພີ່ນ້ອງເອີຍເນາະ ໃຫ້ລູກ ຄືວ່າໃຫ້ລູກຫຼານມານອນຢູ່ພຸ້ນບໍ່? ຢູ່ນຳເຈົ້າພຸ້ນບໍ່? ເອົາເມືອນອນນຳພຸ້ນໄດ໋ດຽວນີ້ ຄືນແຫຼະ ເມືອນະ ໝໍເມືອບໍ່ໄດ້ ກໍດີແລ້ວ ຫ່ວງ ຢ້ານລາງເທື່ອມື້ເຊົ້າມາແລ້ວເຫັນແຕ່ເຮືອນເປົ່າ ບໍ່ຈັກທາງນຳ ກໍແມ່ນຫັ້ນແຫຼະ ດຽວນີ້ມັນ ມັນແບບ ອັນຕະລາຍຢູ່ ແມ່ນ ກ່ຽວກັບເດັກນ້ອຍ ແບບຂ່າວບໍ່ດີແລ້ວ ເອົາເມືອນອນນຳ ແມ່ນໆ ພີ່ນ້ອງເອີຍ ເພາະວ່ານ້ອງບຸນທະວີກໍທັກບອກບ່າວລີຢູ່ວ່າ ເອົາເມືອນອນນຳພໍ່ເຖົ້າເດີວ່າຊັ້ນ ຢ້ານວ່າມາ ຊິວ່າຊິມາຫາເພິ່ນຕອນແລງໆມື້ນະ ເພິ່ນວ່າ ເອົ້າ ກໍດີແລ້ວວ່າເມືອນອນຢູ່ພຸ້ນ ເພາະວ່າຢູ່ນີ້ມັນກໍອັນຕະລາຍເດ້ພີ່ນ້ອງ ເດັກນ້ອຍຢູ່ສອງຄົນເນາະ ພໍ່ຕູ້ນີ້ກໍຊິຖ້າຮັບເມືອນຳກັນເລີຍພຸ້ນບໍ່? ກໍເມືອນຳກັນເລີຍ ເອົາໆ ດຽວເຮົາໄປຄຸຍກັບນ້ອງໆເພິ່ນກ່ອນ ເອົາ ໂດຍໆ ກຳລັງເກືອໄກ່ວ່າຊັ້ນ ແລ້ວມັນຊິມາກິນນຳກັນ ເອີຍ ມາກໍຄື ມາ ໃຫ້ມານີ້ແລ້ວເຝົ້າ ມາ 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 ໃຫ້ພະສົ່ງໃຜນະ ສົ່ງໃຜ ສົ່ງສາຍຟ້າຫັ້ນເດ້ ກູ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  ມາເດີ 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 ກູກູກູ ກິນ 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 ກູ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  ກິນຢ່າງແຊບຢ່າງນົວ ພີ່ນ້ອງເອີຍເນາະ ກູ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  ຢູ່ໃນຄອກກໍມີບໍ່? ມີຢູ່ຕົວໜຶ່ງ ອອກມາ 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 ເປັນຜັກ ເອົາ ໝົດບໍ່ນີ້ ໃຊ່ ຄືໜ້ອຍແທ້ ເກັບຂາຍ ຮະ ເກັບຂາຍ ຂາຍໄປນຳແດ່ເດ້ ຂາຍ ບາຍດີຫຳ ບາຍດີ ມື ເອົາມືເປື້ອນ ເອົາໄປລ້າງມືກ່ອນຊະໄປ ອ້າວ ກູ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  ຂາຍໄປນຳແດ່ເຮົາຊັ້ນ ໄກ່ຊ່ວງບາງຊື້ ບາງຊ່ວງມັນກໍຖືກພາກກໍມີເດ້ ຖືກພາກ ຢູ່ຝັ່ງໄທຊື່ນະ ເອີ້ນມັນເປັນໂລກ ໄກ່ເປັນໂລກ ອ່ະ ບໍ່ໄດ້ມາຫາຫຼາຍມື້ຫຼາຍເວັນ ພີ່ນ້ອງເອີຍເນາະ ຫຼາຍຈັກມື້ແລ້ວ? ສີ່ມື້ນີ້ ສີ່ມື້ບໍ່? ກໍຕັ້ງແຕ່ມື້ຕັດຕົ້ນໄມ້ພຸ້ນແຫຼະ ບ່າວລີມາກໍແບບຄາວຽກບໍ່ໄດ້ມາເລີຍ ບໍ່ໄດ້ມາຫານ້ອງໆເພິ່ນເລີຍ ພີ່ນ້ອງເອີຍເນາະ ມາບັດນີ້ກໍມີແຕ່ຊິຂຶ້ນເຊໂປນເທົ່ານັ້ນແລ້ວ ຂ້າກໍຊິຂຶ້ນເຊໂປນ ເຈົ້າບໍ່ໄດ້ຂຶ້ນແຕ່ດົນແລ້ວເນາະ ອ້າຍກໍບໍ່ໄດ້ໄປແຕ່ດົນ ກໍແຕ່ມາແວະຫາເຈົ້າຕອນຄືນມື້ນັ້ນພຸ້ນແຫຼະ ອ້າຍກໍມາຢູ່ບ້ານເລີຍ ໂດຍ ເປັນ 10 ປາຍມື້ແລ້ວຈັກ ພີ່ນ້ອງ ເຫິງເປັນ ກວ່າ ເຫິງແຮງເນາະ ພໍ່ຕູ້ເອົາງົວ ເອົາໄມ້ຫຍັງມາໃຫ້ງົວ ອັນ ຜູກງົວເນາະ ງົວໃຜນັ້ນນະ? ງົວປ້າ ງົວປ້າ ໂດຍ ລາວຊິຜູກຢູ່ໃສບັດນີ້ນະ? ພໍ່ຕູ້ເອົາງົວຕົວໜຶ່ງມາຜູກແຕ່ງົວລາວ ບາງຄ່ຳມັນກໍໄປເງົາ ມາເລີຍງົວກໍຜູກ ເອົ້າ ເອົາເກືອເຂົ້າມາບໍ່ຫຳ? ພີ່ນ້ອງເອີຍເນາະ ໄດ້ຫຍັງກິນແລງມື້ແລງຫັ້ນ? ມີຫຍັງກິນນະ? ພໍ່ຕຽງຈັກຊື້ຫຍັງໃຫ້ພໍ່ຕູ້. ກິນນີ້ພໍ່ຕຽງມາແວະຫາຢູ່ ກໍເລີຍຂຶ້ນໄປວຽກພຸ້ນກ່ອນ. ແລ້ວລະບໍ່ພໍ່ຕຽງ? ຮະ? ລະເຫັນລາວບໍ່? ເຫັນຢູ່ ເຫັນຢູ່ ເພິ່ນຢູ່ເຮືອນເພິ່ນຫັ້ນແຫຼະ. ໂດຍ. ພີ່ນ້ອງເອີຍເນາະ. ລາວບໍ່ໄດ້ຂຶ້ນນຳເຈົ້າບໍ່? ບໍ່ຕຽງບໍ່ໄດ້ໄປ ບໍ່ຕຽງບໍ່ໄດ້ໄປ. ບລັອກເຈົ້ານັບໄວ້ຢູ່ບໍ່? ນັບ. ຫຼືວ່າມັນຫາຍໄດ້ເທົ່າໃດອ້າຍເວົ້າຕອນນັ້ນ? 240 ກ້ອນ. 240 ນັບເບິ່ງຫາຍເດ້. ແຕ່ວ່າເສົາເຮືອນນີ້ບໍ່ມີໃຜມາເອົາດອກ ເສົາເຮືອນຫັ້ນ. ພີ່ນ້ອງເອີຍເນາະ ບັນຍາກາດລົມເຢັນໆ ຍາມແລງໆ ພີ້ມາຄຸຍກັນຢູ່ຕຽງພີ້ມາ. ໄມ້ເຈົ້າກໍຍັງຄືເກົ່າບໍ່ຫຳ? ໂດຍ ເຮົາສີດຫຍ້າອອກໝົດແຫຼະ. ສີດອອກເບິດແຫຼະ? ໂດຍ. ແປນເຕີດ ໄມ້ຕອກຂອກຕາເພິ່ນ ພີ່ນ້ອງເອີຍເນາະ. ໂອ້ ແຕ່ຍັງບໍ່ໄດ້ຜ່າ. ມີຄົນຜ່າ ຍັງບໍ່ມີຄົນຜ່າ. ອ້າຍເອົາເສື້ອຜ້າແລ້ວຂຶ້ນໄປແຈກ. ໂດຍ ເສື້ອຜ້າ ເອົາ ເມືອແລ້ວ. ເອົາບໍ່? ໄປເລືອກເບິ່ງບໍ່? ຢາກໄດ້ບໍ່? ຢາກໄດ້. ເອົາບໍ່? ເອົາ. ເສື້ອຜ້າເອົາບໍ່? ຮະ? ເອົາ. ໂອ້ ຈຳດີ ເອົາຫຼືບໍ່ເອົາ? ຮະ? ດັງ. ເອົາ ເອົາຫຼືໄມ່ເອົາ? ຄັນເອົາກໍໄປເລືອກເບິ່ງໄປ. ໄປ. ເລືອກເອົາ ອ້າຍຊິຂຶ້ນໄປແຈກ ຕົວໃດເຈົ້າມັກເຈົ້າກໍເອົາ ບໍ່ມັກແລ້ວກໍບໍ່ເອົາ ມັນຫຼາຍເດ້ພີ່ນ້ອງເອີຍ. ທີ່ວ່ານ້ອງເພິ່ນຢາກພໍໄດ້ໃສ່ ເສື້ອກັນໜາວ. ກໍແລ້ວແຕ່ ເສື້ອກັນໜາວມີຫຼາຍ. ປຶບ ແກ້ວ ມີເສື້ອຜ້າ ຄືເຕັມເລີຍ. ເບິ່ງກ່ອນເດີ. ບໍ່ນະ ບໍ່ໄຂມັນກໍຢ່າ. ອັນນີ້ສົມມຸດເອົາກະສອບນີ້ ເອົາ ນີ້ ຈະລົງມາເລືອກເບິ່ງ ພີ່ສາຍຟ້າ ລົງມາເລືອກເບິ່ງນຳອ້າຍເຈົ້າພີ້. ບໍ່ສີກ ມັນຫຼາຍ ຢ້ານວ່າມັນແຮງຊິປິວ. ໃສ ເລືອກ ຈັບເບິ່ງ ມັນເປັນຕາເບິ່ງ ມັນເປັນຕາໃສ່ບໍ່? ເຄື່ອງຜູ້ໃຫຍ່. ແຕ່ວ່າມັນບໍ່ມີເປັນຕາເອົາ ເຈົ້າກໍບໍ່ເອົາ ເຈົ້າເລືອກເບິ່ງ ເຈົ້າຈັບເບິ່ງ. ຮະ? ໂຕໃຫຍ່ເກີນເນາະ ບໍ່ໄດ້. ເປັນຈັ່ງໃດ? ມີໂຕຜູ້ໃຫຍ່ ໂຕໃຫຍ່ໆ ມີໂຕຊ່ຳນີ້ເຮົານະ. ກໍສະແດງວ່າມັນບໍ່ມີໂຕພໍດີເຈົ້າ. ແມ່ນ. ເຈົ້າຮີດໃຫ້ອ້າຍ ເຈົ້າຮີດໃຫ້ອ້າຍ ຮີດໃຫ້ອ້າຍດູ ເພາະວ່າມັນຈັກເສື້ອຜ້າເປັນ ອ້າຍກໍຍັງບໍ່ໄດ້ເບິ່ງຢູ່. ເສື້ອຜ້າຜູ້ໃຫຍ່. ເສື້ອຜ້າເພິ່ນເອົາມາໃຫ້ໄປແບ່ງປັນນີ້ແຫຼະພີ່ນ້ອງ ຈັກແບບໃດແບບຢາ. ເອົາຍົກຂຶ້ນໄວ້ໃຫ້ອ້າຍຊັ້ນນະ. ອຶບ ອຶບ ອຶບ. ດຽວເບິ່ງ ດຽວເບິ່ງດິ ເວີຍ ອຶບ ໜັກ. ອັນນັ້ນເດ້ ຈະແກະເບິ່ງ ເອົາລົງມາແກະເບິ່ງດູ. ນີ້ ນີ້ ເປັນຖົງນະ ຫຼືຕອນນີ້ກໍເຈົ້າກະຖີບເບິ່ງອະ. ໜັກ ກໍລົງຍາກ ເອົາຂຶ້ນ ບໍ່ລົງຍາກ ເຈົ້າກະຮີດເບິ່ງ ເອົາຮີດເບິ່ງ ຮີດເບິ່ງ ເປັນຕາໃສ່ບໍ່? ຮີດເບິ່ງ ຄ່ອຍໆເດີ ຄ່ອຍໆ ຄ່ອຍໆ ເອົາຮີດເບິ່ງ ແຕ່ມັນບໍ່ເປັນຕາ ມັນບໍ່ເປັນຕາພໍດີ. ມີແຕ່ສິ້ນ ອັນນີ້ເປັນສິ້ນອັນນີ້. ແມ່ນ. ບໍ່ລີກຍັງບໍ່ໄດ້ແກະເບິ່ງເລີຍເດ້ພີ່ນ້ອງ ຈັກເປັນແນວໃດນະຢາ. ໂດຍ ບໍ່ຕ້າ ພີ່ນ້ອງເອີຍ ບໍ່ໄດ້ບໍ່? ບໍ່ໄດ້. ບໍ່ມີບໍ່? ບໍ່. ບໍ່ມີເລີຍຢາ ບໍ່ມີເລີຍ ລົງມາ. ມັນມີແຕ່ຂອງຜູ້ໃຫຍ່ ຄັນວ່າມີແລ້ວຢາກຊິແບ່ງໃຫ້ນ້ອງໆເພິ່ນນຳຢູ່. ຂອງຜູ້ໃຫຍ່ເບິດເລີຍເດ້ ອັນນີ້ຄືນ້ອຍໆໜຶ່ງ ອັນນີ້ ໃຫ້ເບິ່ງກ່ອນ ຜູ້ຍິງບໍ່ອັນນີ້? ໃຫ້ມັນກິນວ່າແຕ່ຜູ້ຍິງນະ. ຮະ? ມັນໃຫຍ່ຕິຫຳ ໃຫຍ່ລະຢາ ເບິ່ງຊິເອົານີ້ໃຫ້ ເຮະ ມັນຊິມາ ຊິເອົາເຂົ້າຕົ້ມໄຂ່ໃຫ້ກ່ອນ. ອີພໍ່ ໂອເຄ ອ່ະ ນັ່ງຄຸຍກັນບາດ ເອົາຂະໜົມ ເອົາ ແຕ່ວ່າບໍ່ມີຫຍັງມາຝາກ ເອົາ. ໂດຍ. ກິນຢູ່ບໍ່? ກິນ. ວ່າຊິເອົາເສື້ອຜ້າມາແບ່ງໃຫ້ ພັດບໍ່ລົມຊ້ຳ ບໍ່ພໍດີຊ້ຳ ພີ່ນ້ອງເອີຍ. ເຈົ້າບໍ່ລີ ເຈົ້າວ່າຊິສູງໂພດບໍ່ຈັກ ເຈົ້າໄປເບິ່ງດູຫາ ມັນເຫັນຮອດຫົວອ້າຍຢູ່ບໍ່? ເຫັນ. ເຫັນຢູ່ ມັນສູງໂພດ. ເອົາ ມີແຕ່ຕອນນີ້ບໍ່ລີກະກຳລັງຊິເດີນທາງຂຶ້ນເຊໂປນ ແລ້ວມາແວະຫານ້ອງໆເພິ່ນ ພີ່ນ້ອງເອີຍເນາະ. ເລື່ອງການຊ່ວຍເຫຼືອ ທາງອ້າຍກະຍັງມີຄືເກົ່າເດີ. ໂດຍ. ຍັງຊິຊື້ບລັອກຫັ້ນແຫຼະມາໄວ້ໃຫ້ເຈົ້າ. ໂດຍ. ບລັອກປະມານ 600 ກ້ອນໄດ້ຢູ່. ໂດຍ. ປະມານ 600 ກ້ອນ ອາດຊິກັບລົງມາພຸ້ນແຫຼະ ຊິຊື້ມາໃຫ້ນ້ອງເພິ່ນ. ເຈົ້າຊິຂຶ້ນຕອນນີ້ບໍ່? ໄປດຽວນີ້ແຫຼະ ຈັກໜ້ອຍກໍໄປແລ້ວນີ້. ໂດຍ. ຂຶ້ນໄປເກັບວຽກເກັບງານກ່ອນພີ່ນ້ອງ ແລ້ວຈັ່ງກັບມາຊິມາຊື້ໃຫ້ນ້ອງເພິ່ນ. ຜູ້ດຽວເລີຍ ໄປບໍ່? ໄປບໍ່? ໄປຈັບກ້ອງໃຫ້ອ້າຍໄປບໍ່? ເຂົາທ່າເດ້ນີ້ ພີ່ນ້ອງເອີຍເນາະ. ໄປບໍ່? ອ້າຍຊິຈ້າງໄປບໍ່? ຈັບກ້ອງໄປບໍ່? ໄປ. ແມ່ນແລ້ວ ພໍ່ເຖົ້າຊິໃຫ້ໄປ ໃຫ້ໄປ ລະບອກ. ເປັນຕາກ້ອງເລີຍ ໄປບໍ່? ເຈົ້າໄປບໍ່? ຮະ? ຕາກ້ອງເລີຍ. ໄປທ່ຽວເຊໂປນໄປບໍ່? ເປັນຕາກ້ອງ ພູເຂົາຫຼາຍເດ້ຢູ່ພຸ້ນ. ບໍ່ເຄີຍໄປ. ເອີ. ບໍ່ເຄີຍໄປ. ເອົາ ບໍ່ເຄີຍໄປເລີຍ ແຮ່ງຢາກໄປເບິ່ງ. ແມ່ນ. ເອີ ເຄີຍໄປແຕ່ຊິຢາກໄປບໍ່? ໄປ ໄປອີ່ຫຼີ ໄປອີ່ຫຼີ. ໂອ້ແຫຼະ ດຽວພໍ່ເຖົ້າເຈົ້າຊິອັນນັ້ນອີກ. ອຸ້ຍ ລົດຕິດອ່ະ. ອໍ ເນາະ ລົດມັນຊ່າງມັນຫຼາຍແທ້ ກະໂດດແທ້. ລົດບໍ່ໄດ້ຈອດ. ໂອ້ຍ ລົດຕິດ ອ້າວ ລົດຕິດວ່ານີ້ ລົດຈົນສະເໜືອນ. ນ້ຳຂອງເບົາລີຈົນຂວັບເລີຍ. ນ້ຳເບົາລີຈົນຂວັບ. ອ້າວ ຂວັບເລີຍເດ້. ໂອ້ໂຫ ເອີ ເພິ່ນໃຜມາຫາເຈົ້ານີ້ລະມື້ນີ້? ມື້ນີ້ມີເບົາແອນ ແລ້ວກະຈັກກະໄພ. ເບົາຫຍັງເກາະ? ເບົາແອນ. ເບົາແອນ ໂອ້ ເພິ່ນມາກັບໃຜແດ່ຮະ? ຈັກກັບໃຜ. ເພິ່ນເອົາຫຍັງມາໃຫ້? ເພິ່ນມາຖ່າຍຄລິບຊື່ໆ. ກັບບ່າວຕ້ານີ້ ເຂົາບ່າວຕ້ານີ້ ບ່າວຕ້າ ແລ້ວກະບ່າວຫວຽດ ແລ້ວກະບ່າວຈິດ ແລ້ວກະຫຼາຍຄົນເຕີບ. ເອີໆໆ ແລ້ວກະຫຼາຍຄົນ. ເອີໆ ຍັງບໍ່ໄດ້ມີໃຜວ່າຊິເອົາຫຍັງມາຊ່ອຍເຈົ້າບໍ່? ເລື່ອງເຮືອນເລື່ອງຊານເຈົ້າຍັງບໍ່ມີບໍ່? ເອີ ພີ່ນ້ອງເອີຍເນາະ ກະໄດ້ຢູ່ສອງຢ່າງ ໄດ້ແຕ່ເສົາ ເສົາກັບດິນບລັອກ. ເຈົ້າເບີໂທໃຜ? ແມ່ນບໍ່? ເພິ່ນເອົາເບີໂທໄວ້ໃຫ້ບໍ່? ເອີ ແຈກເບີໂທພ້ອມ ພີ່ນ້ອງ. ແຕ່ຢ່າແຫຼະ ມັນໄດ້ສ່ຳໃດກະຄືບ່າວລີເວົ້າຫັ້ນແຫຼະ. ເອີ ເບີໂທ ໂທລາວ ລາວຊິຂາຍໄກ່ເດ້. ໃຫ້ພໍ່ແມ່ລາວຫາມາຕື່ມເອົາ. ເຮັດໄດ້ແລ້ວຊັ້ນນະ. ກະລົບອອກ ບັດນີ້ຈະໄດ້ລົບ. ແມ່ລາວໂທມາຫາຢູ່? ໂທຢູ່. ໂທມື້ໃດ? ໂທມື້ຄືນນີ້. ຄິດຮອດແມ່ບໍ່? ຍັງຢູ່. ຄິດຮອດແມ່ ໄປບໍ່? ໄປຢູ່ນຳແມ່. ເອົ້າ ເປັນຫຍັງບໍ່ໄປ? ບໍ່ຢາກໄປ. ເອົ້າ ບໍ່ຄິດຮອດ ຄືບໍ່ໄປຢູ່ນຳເພິ່ນນະ? ຄືຕອນນີ້ນ້ອງເພິ່ນເມືອຢູ່ເຮືອນພໍ່ຕູ້ ເມືອນອນນຳພໍ່ຕູ້ ເພາະວ່າແກ້ງລັກພາໂຕເດັກກຳລັງລະບາດ ພີ່ນ້ອງເອີຍເນາະ. ນ້ອງເພິ່ນປ້ອງກັນໂຕໄວ້ກໍດີແລ້ວ ກະເປັນເລື່ອງດີວ່າຊັ້ນຊະ. ວ່າອີກຢ່າງນ້ອງບໍ່ຢູ່ໃກ້ຮິມທາງຊ້ຳ ພີ່ນ້ອງເອີຍເນາະ. ຢູ່ສອງຄົນອີກ. ຢູ່ສອງຄົນ. ຕອນເຈົ້ານອນຢູ່ມັນບໍ່ໄດ້ມີໃຜມາວຸ່ນວາຍຫຍັງບໍ່ຊັ້ນ? ບໍ່. ບໍ່ໄດ້ມີຫຍັງລັອກໆແລັກໆບໍ່? ບໍ່ມີ. ເອີ ເອີ ກໍດີເດ້ ແຕ່ວ່າກໍກັນໄວ້ແລ້ວມັນກໍດີ ພີ່ນ້ອງເນາະ. ຖ້າເຮືອນແບບ ເຮືອນມັນດີກວ່ານີ້ຫັ້ນນະ ກໍໂອເຄຢູ່ ພີ່ນ້ອງ. ຖ້າສົມມຸດວ່າເຮືອນຊານມັນແໜ້ນໜາຖາວອນ ເປັນເຮືອນດິນບໍ່ ເປັນເຮືອນອັນນັ້ນບໍ່ ມັນກໍໂອເຄ. ເຮົາລັອກປະຕູແໜ້ນໜາ ບໍ່ຢ້ານດອກ. ຄືມື້ວານເດ້ ພໍ່ເຖົ້າເວົ້າ ເຂົາເວົ້າຕົວະເດັກນ້ອຍຢູ່ບ້ານໂພນພົກ. ເວົ້າໄປ. ເຂົາຂາຍສິ້ນແລ້ວເຂົາເວົ້າຕົວະ ເຂົາເອົາໄປນຳອ້າຍວ່າເຂົາຈັບພາກັນແກ່ເດັກນ້ອຍ ພາກັນແກ່ກັນ. ມື້ວານເຮົາໄດ້ຍິນເຂົາເວົ້າ. ເອົາໄປເລີຍບໍ່ນະ? ບໍ່ ເຂົາຕົວະ ເຂົາຂາຍສິ້ນນີ້. ເອີ. ເຂົາໄປຂາຍສິ້ນແລ້ວເຂົາເວົ້າຫຍອກເດັກນ້ອຍ ເຂົາພາກັນແລ່ນແຕກ. ເອີ ເພິ່ນເວົ້າຫຍອກກັນຊື່ໆບໍ່? ແມ່ນ ຫ້າຄົນມື້ວານນີ້ ເວົ້າວ່າຂີ່ລົດຈັກ ເຂົາຢ້ານແລ້ວເນາະ ດຽວນີ້ເພິ່ນມີນະ ແກ້ງລັກພາເດັກ ພາກັນແລ່ນເຮີ້ຍ ແກ່ໄປເລີຍ ໃຜກໍວ່າໂຊ ແກ້ງລັກພາເດັກ. ເອີ ເຫັນວ່າກຳລັງລະບາດ ແລະ ໂດນຫຼອກກັນຫຼາຍຄົນແລ້ວ ໃນລາວເຮົາ ໃນບ້ານເຮົາດຽວນີ້ກໍໄດ້. ເຂົາຢູ່ພີ້ເຂົາຍັງບໍ່ໄດ້ຈັບຫຼາຍ. ກໍໃຫ້ລະມັດລະວັງໂຕເນາະ ພີ່ນ້ອງເນາະ. ເອີ ອັນຕະລາຍ ເພິ່ນ ບ່າວລີໄດ້ຍິນຂ່າວໆມາຢູ່ເຊໂນວ່າຊັ້ນ ໄດ້ຍິນວ່າເພິ່ນເຂົ້າໄປຄຸຍນຳພໍ່ນຳແມ່ກ່ອນ ໄດ້ເຂົ້າທັງພໍ່ທັງແມ່ ແລ້ວກໍບໍ່ຮູ້ວ່າຫຼອກເຂົ້າໄປວິທີໃດແຫຼະ. ເພິ່ນທັງມີດອກວິທີເພິ່ນຫັ້ນ. ເອີ ເຂົ້າໄປ ກໍໄປຄຸຍກັບພໍ່ກັບແມ່ຜູ້ເດັກນ້ອຍ ແລ້ວກໍຫຼອກໄປເລີຍ ໄປຊວກເອົາບີບໍ່ ແນວໃດແຫຼະ ບໍ່ຈັກ. ເຊັດ. ໃຜຂີ້ດື້ນີ້ລະວັງໂລດນີ້. ມັກຍ່າງນຳທາງເນາະ. ຮິມທາງນີ້ເຈົ້າກໍຈະໄປຍ່າງເດີ ລອກໆແລັກໆຜູ້ດຽວເດີ. ເຈົ້າຫຍັງວະ? ເອີ ຫຍັງນະ? ຈັກ. ຊິວຈະເຮັດນ້ອງເລີຍ. ມັນແຕກເລີຍ. ຊິວບໍ່? ບໍ່ ມົດແດງກັດນີ້ ແດງດິນກັດຈົນຫຍັງວະ ເປັນຕຸ່ມ. ເອີ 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 ເຈັບເອງ. ເປັນຫຍັງບ່າວອາຈານລາວມາມື້ນີ້ຄືບໍ່ເວົ້ານຳເພິ່ນ? ໃຊ່ ອາຈານລາວ ອໍ ມື້ນັ້ນນະ. ເອີ ເປັນຫຍັງຄືບໍ່ເວົ້ານຳເພິ່ນ? ຕີດໃສ່ ຫັນຫຼັງປັບ ປຶບປັບໃສ່. ເຈົ້າບໍ່ລຶ້ງເພິ່ນບໍ່ລະ? ຮະ? ບໍ່ລຶ້ງບໍ່? ບໍ່ລຶ້ງແລ້ວບໍ່ເວົ້າເລີຍນະນີ້. ແຖມແຖມແຖມ. ບໍ່ໄດ້ບອກຢູ່ ໃຜມາກໍເວົ້ານຳເພິ່ນຈົບດີແຫຼະ. ຫັນຫຼັງປຸບປັບ. ຫັນຫຼັງໃສ່ເລີຍບໍ່? ແມ່ນ. ໂອ້ ຫັນຫຼັງນີ້ແຫຼະ ປິ່ນຫຼັງໃສ່. ຫັນຫຼັງ ປິ່ນຫຼັງອີກ. ອັນນີ້ລາວກໍເວົ້າຄ່ອຍໆກັບເພິ່ນແຫຼະ ເພິ່ນກໍເວົ້າດີກັບເພິ່ນ ຍົວະເພິ່ນແລ້ວກໍຫັນໜ້າມາອີກ. ໂອ້ຍ ແຊບ. ຕອນທີໜຶ່ງລາວມາຮອດເດ້ ລາວຖາມ ຈັບນີ້ໄດ້ ແລ້ວກະຕອນທີໜຶ່ງຫັນໜ້າໄປ ແລ້ວກະອັນນີ້ກະແງດດຶງກັບຫຼັງ ມັນກຳລັງຍຸບຢູ່ ສະຫຼາດຊິບຫາຍ. ເອີຍ ຈັກພັນນະ 13. ຍັງຢູ່ບໍ່ເງິນໃຊ້ນະ? ບໍ່ ໃຫ້ປະຕູມາໄດ໋. ຮະ? ໃຫ້ປະຕູມາໄດ໋. ອ້າຍເອົາໃຫ້ມື້ນັ້ນ ເຈົ້າໃຫ້ລາວເທົ່າໃດ? ໃຫ້ມາເລີຍ. ເຈົ້າຂໍນຳລາວບໍ່ເລີຍ? ບໍ່. ເອົ້າ ກໍຂໍນຳລາວເລີຍ. ເຮົາບໍ່ໄດ້ສູ່ຂໍ. ມື້ແລງໄປກິນເຝີ ມື້ແລງໄປກິນເຝີ. ເພື່ອເຈົ້າກໍມີບໍ່ຄ່າຂໍເງິນເອກ. ເຮົາບໍ່ຂໍ ຂໍລະ ເງິນຕົວເອງມັນຊິບໍ່ກ້າຂໍນຳລາວ. ບໍ່ຂໍຫຼາຍ. ໄປຖາມ 20,000 ໄປກິນເຝີ. ຈະຂໍເທື່ອເລັກເທື່ອນ້ອຍຫັ້ນແຫຼະ ແນວໃດໃຊ້ເຈົ້າກໍເອົາ. ບໍ່ ແມ່ເຖົ້າລາວຊິຮ້າຍ ແມ່ເຖົ້າຢູ່ບ້ານ. ເອົາ ເຈົ້າໃຊ້ເງິນຟຸມເຟືອຍບໍ່ຈັກ? ບໍ່ໄດ້ ເຮົາບໍ່ໄດ້ຂໍນຳລາວ ຖາມລາວ ນັ້ນ ເຮົາບໍ່ໄດ້ຂໍນຳລາວເລີຍ. ບໍ່ ແມ່ເຖົ້າຢູ່ບ້ານນະ ບໍ່ແມ່ນແມ່ເຖົ້າເຮົາເອງ. ແມ່ເຖົ້າໜ້າບໍ່? ແມ່ນ. ມັນບໍ່ເກລົດເພິ່ນ ບໍ່ຢາກ. ບໍ່ຢາກ. ເຮົາບໍ່ຢາກ ເຮົາບໍ່ຢາກຂໍເງິນ. ຮະ? ໃຊ່ໂລ. ຂໍນຳພໍ່ເຖົ້າຫັ້ນແຫຼະເຮີ້ຍ. ເຮົາບໍ່ໄດ້ຢາກໄປ ມັນຢາກ. ຄືວ່າເຈົ້າຢອດກະປຸກໄວ້ກໍມີຢູ່ແມ່ນບໍ່? ເອົາອອກເບິດເລີຍ. ເອົາອອກເບິດເລີຍ. ເອົາອອກນັ້ນເລີຍ. ທຸບເລີຍ. ໂອ້ຍ ທຸບເລີຍ. ໄດ້ດອກ ກໍຂໍນຳເພິ່ນນັ້ນແຫຼະ ເພິ່ນບໍ່ຮ້າຍດອກ. ຢ້ານເຈົ້າໄປຊື້ຫຼິ້ນຊື້ຫົວ ເພິ່ນກໍຮ້າຍ ຄືບໍ່ຫຳນີ້. ສ່ວນຫຼາຍໄດ້ເງິນເອົາໄປຊື້ຫຍັງ? ເອົາໄປຊື້ຫຍັງສ່ວນຫຼາຍ? ບາງວັນເຮົາກໍໄປກິນ ຂໍ 10,000 ລະຍັງ 10,000 ລະຍັງເອົາຫຼາຍ. ແຕ່ກີ້ແຕ່ຄາວຍັງນ້ອຍ ບໍລີກໍໄດ້ເທື່ອລະ 2,000 3,000 ແລ້ວແຕ່. ດຽວນີ້ມັນ 2,000 3,000 ມັນຊື້ຫຍັງໄດ້ດຽວນີ້? ບໍ່ໄດ້ ບໍ່ມີຫຍັງໄດ້ເລີຍ. ຂັ້ນຕ່ຳ 4-5,000 ພຸ້ນແຫຼະ ຊິໄດ້ 2,000 ກໍໄດ້ຢູ່ ຂະໜົມ 3,000 ຂະໜົມຖົງນ້ອຍໆນະ. ຂະໜົມອົມ. ເອີ ເຈົ້ານີ້ຂະໜົມອົມສອງກ້ອນຕໍ່ 2,000. ພີ່ນ້ອງເອີຍເນາະ ແຕ່ກີ້ 1,000 ໄດ້ສາມກ້ອນ. ດຽວນີ້ໄດ້ເທົ່າໃດດຽວນີ້? ໄດ້ດີ 1,000 ໄດ້ກ້ອນໜຶ່ງ. ເອີ ພີ່ນ້ອງເອີຍເນາະ ເອົາ ມີແຕ່ແຈ້ງພີ່ແຈ້ງນ້ອງ ພີ່ນ້ອງເອີຍ ເລື່ອງນ້ອງ ການຊ່ວຍເຫຼືອນ້ອງບຸນທະວີ ເວົ້າເພີ່ມເຕີມ ເພີ່ມຕື່ມອີກເທື່ອໜຶ່ງເນາະ. ຕອນນີ້ຍັງມີແຕ່ບລັອກກັບເສົາ ແລ້ວກໍຊິຖົມດິນໃຫ້ນ້ອງເພິ່ນນຳ ບໍ່ຕຽງ ກໍຈັກຊິເບິດ ຈັກຊິພໍບໍ່ພໍແລ້ວຈັ່ງວ່າກັນ. ຕອນນັ້ນກໍຍັງຫາດິນຢູ່ ດິນຍັງບໍ່ໄດ້. ບລັອກກໍຊິໄດ້ຢູ່ ລວມຕົວເກົ່າຊິໄດ້ຢູ່ປະມານ 700-800 ກ້ອນນີ້ແຫຼະ. ດີກວ່າແດງລວດເລີຍມັ້ງ. ປະມານ 700 ປາຍ ແຕ່ວ່າຊິໃຫ້ພໍເຮືອນນະບໍ່ພໍດອກ ພີ່ນ້ອງເນາະ. ຕັດຫົວໂລດ ຈັ່ງບໍ່ມີ. ຍ້ອມໃໝ່ບໍ່ ຫຼືເປັນໃດນະ? ມັນຫຼອນນີ້ ມັນຫຼອນຊະບໍ່ ມັນຄືແດງ. ເວລາເຮົາອາບນ້ຳເດ້ ມັນລອກອອກອັນນີ້. ແມ່ນ. ມັນແດງແຮງກວ່ານຳອາເລ. ກໍທຳມະດາ. ນ້ອງສີດຳເຂົາແຮງດຳເຂົາ. ໂອ້ຍ ເນາະ ໃຫ້ມັນດຳແຮງ ໂມະໃສ່ກ່ອງໜຶ່ງເລີຍ ຈັ່ງພໍເຮົາ ຄົນໜຶ່ງນະ ເຮົາມື້ນີ້ຍັງບໍ່ຢາກພໍ. ເຈົ້າຖ່າຍໃຫ້ແມ່ເຈົ້າເບິ່ງແລ້ວບໍ່ເສົານີ້? ຖ່າຍແລ້ວ. ກັບບລັອກ ກັບດິນບລັອກ. ມັນມີໜູໃນດິນບລັອກ ມີໜູ. ຕາກໄວ້ນີ້ແລ້ວມັນແຮງແຂງ ຖືກແດດຖືກຝົນ. ພີ່ນ້ອງເອີຍເນາະ ຍາມໃດລາວວ່າລາວຊິມາ ລາວບໍ່ທັນໄດ້ເວົ້າບໍ່? ລາວຫາກໍໄປເຫັນບໍ່? ແມ່ນ. ຄັນວ່າລາວມາງ່າຍ ມັນກໍບໍ່ພໍຊິໄດ້ບໍ່ຈຸ້ມຄ່າລົດພຸ້ນແຫຼະ. ແມ່ນ ຫາຮອດເດືອນປາຍ. ຫາກໍໄປໄດ້ຄາວດຽວໜຶ່ງ. ແຕ່ລຸ້ນນະບ່າວໄປແຕ່ກີ້ນີ້ ຢ່າງໜ້ອຍ 7-8 ເດືອນພຸ້ນບໍ່ມາ 5-6 ເດືອນ. ໃສ່ຜ້າໃສ່ແອວ ມຶງກໍໃສ່ດີໆແດ່ ຈັກມຶງຢາກໂຊເຮັດຫຍັງເດ. ເອີ ໃສ່ບໍ່ໄດ້. ແມ່ນບໍ່ ໃສ່ ສະໄຕ ສະໄຕຢາກໂຊ. ຈະໃຫ້ມັນຢ່ອນໆບໍ່? ແມ່ນ. ສະໄຕແຣັບເປີບໍ່? ຜູ້ເຖົ້າຢາກຕັດຖິ້ມເລີຍ. ບໍ່ຄັບ ແຣັບເປີບໍ່ນີ້? ມື້ນີ້ເດ້ ຜູ້ເຖົ້າຢາກຕັດຖິ້ມເລີຍ ຢ່ອນນະ ຍ່າງໄປເດ້ ໝໍຢຽບ ເດີນສະດຸດສະດຸດນີ້ແຫຼະ ຜູ້ເຖົ້າເອົາມາດູໃສ່ແອວເລີຍ ກູມີແຕ່ ກູຊິຕັດຖິ້ມ. ເດ້ ມີຕາລະປະເດ້ ຈັບມາມື້ນະ ລະປະເດ້. ໄປປາເກືອແມ່ງ. ໃສ່ກໍໃສ່ໃຫ້ມັນດີໆ. ໂອ້ ກ້ອງອ້າຍກໍຊິລົ້ມແຫຼະ. ບໍ່ເປັນຫຍັງ ບໍ່ລົ້ມລະ. ໄປນັ້ນໆ ໄປປະເດີບັດນີ້ເດີ. ໂດຍ. ໄປປະແລ້ວເດີ. ໄປບໍ່ ໄປທ່ຽວເຊໂປນບໍ່? ໄປ ໄປ ໄປ. ບໍ່ແມ່ນໃກ້ໆໃດ. ໄປກໍນອນເລີຍ ບໍ່ມີເງິນຄ່າຫ້ອງນອນ. ໄປນອນໃນລົດເລີຍ. ຕາບະນອນໄດ້. ຄືນລະ 150,000 ຄ່າຫ້ອງ. ຄືຕອນນັ້ນເດ້ ເຮົາໄປແກະໄວ້ເຂົາເດ້ ໄປນອນໃນລົດ ເຊື່ອ ນອນເຮົາບໍ່ໄດ້. ເຈົ້າບໍ່ໄດ້ໄປຊ່ອຍເພິ່ນລະບໍ່ ໃສ່ອັນນີ້ບັດນີ້ ດຽວນີ້? ບໍ່ໄປເລີຍ. ເພິ່ນຍັງເຮັດຢູ່ບໍ່ນະ? ບໍ່. ຢ່າລະບໍ່ນະ? ຢ່າ. ລະບ່າວເຈົ້າບໍ່ໄດ້ເຈາະນ້ຳລະບໍ່? ລຸງ ລຸງເຈົ້ານະ ຄົນເຕັມຕະຫຼອດ. ຄົນເຕັມ ຄົນເຕັມແບບໃດ? ຄົນເຂົາບໍ່ໄດ້ໄປຂາດ ເຈົ້ານີ້ລາວກໍບໍ່ໄດ້ສູ່ໄປ. ຄັນວ່າລາວໄປແລ້ວນະ ບ່າວຊິຈ້າງລາວໄປເຈາະຢູ່ບ້ານນາແພກນີ້. ໂດຍ. ກໍເວົ້າ ແຕ່ວ່າຖາມລາວແລ້ວມື້ນັ້ນ ລາວກໍບໍ່ຄ່ອຍຢາກໄປປານໃດ ວຽກລາວຫຼາຍນະ ພີ່ນ້ອງ. ວາລີກັບມາແຕ່ພຸ້ນລະ ຊິໄປເຈາະນ້ຳໃຫ້ນ້ອງກົມ ເດັກນ້ອຍກຳພ້າຢູ່ບ້ານນາແພກນີ້ ເຈາະນ້ຳຊ່ອຍເພິ່ນຄືກັນ ຕອນນັ້ນກໍໄດ້. ແຕ່ວ່າຕະກີ້ນະ ຄັນວ່າລຸງເພິ່ນເຈາະນີ້ ຍັງວ່າຍັງເອົາລຸງ ນ້ອງບຸນທະວີນີ້ ນ້ອງບຸນທະວີວ່າງກໍໃຫ້ໄປນຳກັນຫັ້ນນະ ໄປຊ່ອຍຢູ່ພຸ້ນ. ຍັງເກາະ ແຕ່ຍັງເກາະ ອັນຊິໃຫ້ລາວໄປເຈາະນ້ຳ. ໂດຍ. ແຕ່ວ່າລຸງເຈົ້າ ເຈົ້າກໍຖາມລາວເບິ່ງເດີ ຄັນລາວຢາກ ຄັນລາວຊິໄປ. ຄັນລາວຊິໄປລະບ່າວຊິຈ້າງລາວໄປພຸ້ນ ມື້ລະບ່າວມາພຸ້ນແຫຼະ ຈັກມື້ໃດແຫຼະ ຢູ່ບ້ານນາແພກ ບ່າວເຈາະຊ່ວຍເຫຼືອຄືກັນ ຜູ້ສາວ ຜູ້ສາວ. ໂດຍ. ຊ່ຳບັກຫຳນີ້ແຫຼະ ກຳລັງເປັນສາວ. ຕູ້ ມື້ນະບ່າວຈັນຈັກເອົາໄປໃຫ້ໃຜ? ເດັກນ້ອຍ ຕູ້ເພິ່ນເອົາມາໃຫ້ເຈົ້າມື້ນັ້ນບໍ່? ບໍ່ແມ່ນເດ້. ອັນນັ້ນແຫຼະ ເພິ່ນເອົາມາໃຫ້ເຈົ້າເບິ່ງມື້ນັ້ນບໍ່? ແມ່ນ. ໄປໃຫ້ຜູ້ສາວກັນແຫຼະ ນັ້ນກໍນ້ອງວິ ນ້ອງວິ ນ້ອງວິຢູ່ທາງສະໂປນພຸ້ນ ເພິ່ນມາໃຫ້ເຈົ້າລູບບໍ່? ບໍ່ ເບິ່ງຊື່ໆ. ເຈົ້າຍ່າງໄປເບິ່ງ. ແມ່ນ ເຮົາຄິດວ່າລາວມາອີ່ຫຍັງ ເອົາມາແຕ່ງໃຫ້ປະຕູ ແລ້ວກໍໄປ ຫາລາວຢູ່ພຸ້ນ. ລາວຄິດວ່າຊື້ມາໃຫ້ເຈົ້າ ເຈົ້າຄິດວ່າຊື້ມາໃຫ້ເຈົ້າບໍ່? ເຮົາຍ່າງມາເບິ່ງ ຊື້ມາກໍຕ້ອງຊິໄວ້ໃສ່ໃຫ້ລາວຄິດ. ເອີຍ ພີ່ນ້ອງເອີຍ. ອັນນີ້ຄືນ້ອງສາຍຟ້າ ນ້ອງບຸນທະວີ ພີ່ນ້ອງ ເພື່ອພີ່ນ້ອງຫຼາຍຄົນຍັງບໍ່ທັນຈັກ ນ້ອງສອງຄົນນີ້ນັ້ນ ພໍ່ແທ້ໆນັ້ນກັບແມ່ປະກັນ ດຽວນີ້ນະແມ່ນັ້ນໄປເອົາຜົວໃໝ່ ຜົວຄົນໄທ ຈັງຫວັດໂຄລາດ. ອັນນີ້ນະຄືເຮືອນນ້ອງເພິ່ນ ແລະຕອນນີ້ເພິ່ນເຂົ້າໄປນອນຢູ່ນຳພໍ່ຕູ້ຢູ່ໃນບ້ານພຸ້ນ ຢ້ານເດັກນ້ອຍ ຢ້ານຄົນມາລັກພາໂຕເດັກນ້ອຍ. ຕອນເວັນລາວອອກມາພີ້ ມາກັບພໍ່ຕູ້. ບ່າວຕ້າບອກວ່າ ບ່າວຕ້າກັບບ່າວວຽງບອກວ່າ ໃຫຍ່ແລ້ວລະ ເຂົາຈັ່ງບໍ່ເປັນເດັກນ້ອຍ ເຂົາຈັ່ງບໍ່ຈັບ. ກໍເວົ້າເພື່ອພີ່ນ້ອງຍັງບໍ່ທັນຈັກ ພີ່ນ້ອງນະ ເພາະວ່າພີ່ນ້ອງຫຼາຍຄົນອາດຊິງົງໆແດ່ວ່າ ເດັກນ້ອຍສອງຄົນນີ້ເປັນໃຜວ່າຊັ້ນ. ນ້ອງສາຍຟ້າຂີ້ດື້ເນາະ ຍິ້ມໆເປີຍໆ ຄືແມ່ເນາະ ນີ້ເນາະ ເບິ່ງໄປເບິ່ງມາເນາະ ບໍ່ຄຳນີ້ ສາຍຕາຄົນຕົງຄົນຕາເພິ່ນນະ. ອີແມ່ເຫັນແລ້ວໃນຄລິບນະ ເຂົາເບິ່ງເຫັນ ໃນຢູທູບມັນບໍ່? ເຫັນແລ້ວ. ລາວວ່າແນວໃດ ເບິ່ງນີ້ ລາວວ່າແນວໃດ? ເອົາໄວ້ໃຫ້ເບິ່ງມື້ນະ. ຮະ? ເອົາໄວ້ໃຫ້ເບິ່ງມື້ນະ ເຟສເຈົ້າມີສອງເຟສແລ້ວເຫັນ. ເຟສອ້າຍມີຫຼາຍເຟສຢູ່ ເຟສແຟນເພຈກໍມີ. ເຟສ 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 ນັ້ນແຫຼະ. ເອີຍ ອື ໂອ້ຍ ອຸ້ຍ ຕີຫົວນ້ອງເລີຍບໍ່? ມີໂອ້ຍຢູ່ ໂອ້ຍ ລະເບິ່ງນີ້ນະ ໄປແລ້ວ ດາລີ. ໄປ ໄປເດີ ໄປຍັງ ຍັງວະ ໄປ ສະບາຍດີພີ່ນ້ອງກ່ອນບັດນີ້ ສະບາຍດີ ສະບາຍດີງາມໆ ດຽວອ້າຍມາຫາໃໝ່ໄປເດີ. ໂອ້ ບັກໂດບໍ່? ເອີຍ ໂອ້ ດີຮັບທັນ ເກີດເຫດບໍ່ຄາດຄິດບາດນີ້. ໂອ້ ເກີດເຫດບໍ່ຄາດຄິດ ມາຈິດປຸບເລີຍ. ຈັບມາເມື່ອກີ້ແຕ່ ລົມແຮງອີ່ຫຼີນີ້ພີ່ນ້ອງເອີຍ. ລີແຫຼະຈັບ ດີຍັງຈັບທັນ ລົມແຮງເກີນ ເດ້ປະ. ໄປ ພໍ່ຕູ້ມາຮັບເລີຍ ຊິເມືອເລີຍບໍ່ຫະ? ຮະ? ເມືອແລ້ວ. ໄປ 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 ມາເລີຍຕູ້ ມາເລີຍ ຄົນຫຼໍ່ ຄົນໜຶ່ງ ມາເລີຍ ມາເລີຍ. ເມືອ ເມືອ ບໍ່ໄດ້ຊິມາບໍ່ ໄປ ບາລີຂໍໂຕເດີນທາງຂຶ້ນເຊໂປນກ່ອນ ມັນຊິຄ່ຳຊິມືດບາດນີ້ ໃຫ້ພີ່ໃຫ້ນ້ອງຝາກ ຮະ? ໂອເຄ ໂອເຄ ໄປ ໄປ ເມືອເດີຫຳເດີ ພໍ່ຕູ້ມາຮັບແລ້ວເດ້ຫັ້ນ. ໄປ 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 ຂຶ້ນລົດ ຂຶ້ນລົດ ຂຶ້ນລົດ. ໄປແລ້ວເດີຕູ້ເດີ ໄປປະແລ້ວເດີ. ຢູ່ດີມີແຮງ. ໄປ ບ່າວລີຂໍໂຕເດີນທາງຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຝາກພໍ່ແມ່ພີ່ນ້ອງຕິດຕາມກັນຢູ່ເຊໂປນເນາະ. ເສື້ອຜ້າໜ້າແພ ບ່າວລີຂຶ້ນໄປແຈກເຕັມຄັນລົດອາດລາດ ພີ່ນ້ອງເອີຍເນາະ. ຫຼາຍຂະໜາດ ຊິໄປແຈກຢູ່ໃສ ໝ່ອງໃດແຈກໃດກະ ຝາກພີ່ຝາກນ້ອງຕິດຕາມນຳກັນ. ຢູ່ດີມີແຮງ ໂຊກໝານລ່ຳລວຍ. ສຳລັບເຂດນ້ອງບຸນທະວີ ນ້ອງສາຍຟ້າເຮົານີ້ກະຍັງມີແຕ່ ຫາກະໄດ້ແຕ່ບລັອກກັບເສົາ ປະມານນີ້ ເອົາງ່າຍໆຊະ. ເພາະວ່າເລື່ອງດິນນີ້ກະບ່າວຕຽງຊິຖົມໃຫ້ ອັນນັ້ນຕ່າງຫາກດອກ ເລື່ອງອຸປະກອນເຮັດເຮືອນຫັ້ນນະ ຫາກະມີແຕ່ບລັອກກັບເສົາ. ບລັອກນີ້ກະປະມານຈັກ 800 ປາຍກ້ອນນີ້ໄດ້ຢູ່ ແຕ່ບໍ່ໃຫ້ພໍ ບໍ່ພໍດອກພີ່ນ້ອງ ລະດັບ 2-3,000 ກ້ອນຈັ່ງຊິພໍເນາະ. ຢູ່ດີມີແຮງ ໂຊກໝານລ່ຳລວຍ ບາຍບາຍພີ່ນ້ອງ ຍາມແລງ ໂດຍ.